ໂອ້ ມື້ນີ້ເຈ້ຄືງາມແທ້ວະ. ຊິໄປຊື້ຫຍັງ? ຊື້ຂອງກິນ. ໂອ້ ເຈົ້າບໍ່ມີໄມເນາະ ສຽງຢາກຄ່ອຍເດ້. ກໍຊິໄປປະຕູໄຊທ່ານຜູ້ຊົມ ແຕ່ວ່າມາຊື້ຂອງກິນຢູ່ນີ້ກ່ອນ ຊື້ຊີ້ນຕ່ອງ ຊື້ຫຍັງທຳມະດານີ້ແຫຼະ ບໍ່ໄດ້ເຂົ້າໄປກິນຢູ່ຮ້ານ ເພາະວ່າແບບດ່ວນໆນະ. ຢູ່ນີ້ເຫັນເຂົາເຈົ້າຂາຍອາຫານປະເພດປີ້ງຍ່າງຫຍັງ ໂອ້ ປີ້ງປາ ເຫັນປີ້ງປາຫຼາຍໆ. ປີ້ງໝູ ປີ້ງປານີ້. ໂອ້ ປີ້ງປາເຂັງ ປີ້ງກົບກໍມີ ປີ້ງຊີ້ນກໍມີເດ້ ປາດຸກ ອັນນີ້ປີ້ງຊີ້ນ. ມີແຈ່ວພ້ອມເນາະ ແຈ່ວຫຍັງ? ແຈ່ວປາແດກເຄື່ອງ ແຈ່ວປາແດກເຄື່ອງ. ໜໍ່ໄມ້ສົ້ມກໍມີນີ້ ຕົ້ມໄກ່ກໍມີຫຍັງ. ເອົາເລີຍ ມັກຕົວໃດເອົາໄດ້ ລອງເບິ່ງກ່ອນກໍໄດ້. ອັນນີ້ປີ້ງຊີ້ນເນາະ. ເອົາເລີຍ ມັກຫຍັງກໍເອົາ ປີ້ງຊີ້ນໝູກໍໄດ້ ປີ້ງໜຶ່ງ. ປີ້ງປາດຸກ ເອີຍ ກົບຍັດໄສ້ ເອົາ. ຂາຍທຸກມື້ບໍ່? ໂດຍ. ເອີ ຢາກ ຄັນມື້ໃດມີວຽກຈຳເປັນກໍພັກ ເອີ ມີວຽກຈຳເປັນກໍມາ. ຕອນເຊົ້າຮອດແລງເລີຍຫວາ? ແມ່ນ 6 ໂມງເຊົ້າຮອດ 6 ໂມງແລງ. ເອີ ໂອ້ ປີ້ງປາດຸກກໍເປັນຕາແຊບເນາະ. ອັນນີ້ຂາໄກ່ເດ້ນີ້ເນາະ. ເອີ ຊີ້ນທຸບ ເຂົາເຈົ້າເຮັດຫຍັງ? ເຮັດລາບແດ່ວະນີ້. ປີ້ງຊີ້ນນັ້ນແຫຼະ. ເທົ່າໃດນະ? ຊີ້ນທຸບນີ້ໄດ້ບໍ່ວະ? ກໍເທົ່າໃດ ຊີ້ນທຸບ? ຊີ້ນຫຍັງນະ? ຊີ້ນງົວ. ຕອນເທົ່າໃດ? ໃນຂາໄກ່ກໍມີ. ເອົາຕອນໜຶ່ງວະ. ແລ້ວກໍເອົາຕອນໃດເຕີ ສີດຳວະ ນີ້ບໍ່? ຫັ້ນກໍໄດ້ ຫັ້ນກໍໄດ້. ບໍ່ແມ່ນທຸບໃດ ຊອຍ ຊອຍ. ເອີ ຊອຍກໍໄດ້ ທຸບກໍໄດ້. ບໍ່ເຫັນບ່ອນອື່ນເຂົາເຈົ້າທຸບເດ້ຊະ ທຸບກັນຈັ່ງຊອຍ ທຸບໃຫ້ມັນນຸ້ມເດ້. ທຸບກໍໄດ້ ຊອຍກໍໄດ້. ຊື້ແລ້ວເດ້. ອັນນີ້ຮ້ານຂາຍປີ້ງເນາະ ຂາຍປີ້ງ. ມີແລ້ວບໍ່? ໃສ່ແຈ່ວບອງ ເອົາກັບໜຶ່ງ ເອົາກັບໜຶ່ງ. ຮ້ານຂາຍປີ້ງ ຂາຍອາຫານແບບສຳເລັດເນາະ ສຸກຮຽບຮ້ອຍເນາະ ຢູ່ໃກ້ໆກັບວຽງຈັນເຊັນເຕີເລີຍ ໃກ້ໆກັບອັນອາພາດເມັນທີ່ເຂົາເຈົ້າສ້າງໃໝ່ເນາະ ອາພາດເມັນຫຼືໂຮງແຮມນີ້ ຕໍ່ໆກັນເນາະ ຂຽນວ່າໂຮເທວ. ໄດ້ແລ້ວວະ? ໂອ້ ໄດ້ບໍ່ຫຼາຍ ໄດ້ບໍ່ຫຼາຍແນວອະ. ເອີ ອຸ່ນທ້ອງໜ້ອຍໜຶ່ງ ຍັງຊິໄປກິນຕໍ່ຢູ່ແຖວ ຍັງບໍ່ແລ້ວແຄມຂອງຢູ່ເນາະ ເຈົ້າບໍ່ຢາກໄປ? ບໍ່ໄດ້. ຄົນຄືຊິຫຼາຍ ອັນ ວັນພັກຫັ້ນນະ ບ່ອນເຮົາໄປແຕ່ກີ້ຫັ້ນເດ້. ໄປ. ຫຼືຊິໄປຫາກິນເຝີທາງອັນນັ້ນບໍ່? ທາງເຝີກອງເຫຼົ້າຫັ້ນນະ. ອ້າຍເຕັກໄປຕອນບ່າຍຕິ ເຂົາເຈົ້າເຮັດຫັ້ນນະ. ເຂດນີ້ ອັນ ເປັນເຂດທີ່ມີຄົນຂາຍເຄື່ອງຫຼາຍເນາະ ໃກ້ໆກັບຕະຫຼາດເຊົ້າ ໃກ້ໆກັບຄິວລົດ. ຂ້າງໜ້ານີ້ຄິວລົດກໍດີ ຄິວລົດຢູ່ນີ້ນີ້. ໂອ້ ລົດກອກໆນີ້ເນາະ ສັ່ງຈອງຜ່ານແອັບແລ້ວ ລົດກອກໆນີ້. ຢາກເດີນທາງຢາກຫຍັງກໍ ໂຫຼດແອັບມາແລ້ວກໍຈອງ. ພໍພາເຮົາເບິ່ງບັນຍາກາດນີ້ໜ້ອຍໜຶ່ງກ່ອນເນາະ. ນີ້ເຂົາເຈົ້າຂາຍເຂົ້າຈີ່ ນີ້ ຊື້ຢູ່ນີ້ເລີຍເຂົ້າຈີ່. ເບື້ອງນັ້ນກໍຫຼາຍ. ໂອ້ ມາຖາມໄປເລີຍກໍໄດ້ເນາະ. ຖາມໄປເລີຍກໍໄດ້. ອັນນີ້ຮ້ານຂາຍເຂົ້າຈີ່ໜ້າຄິວລົດ. ອໍ ມັນຕ້ອງໄດ້ໂທແຈ້ງແອດມິນເນາະ ຖ້າບໍ່ຈອງຜ່ານແອັບກໍ ເຫັນລົດແລ້ວກໍໂທແຈ້ງແອດມິນ ແລ້ວກໍໄປໄດ້ຄືກັນເນາະ. ອັນນີ້ມັນຍັງຕອນເຊົ້າຢູ່ເນາະ ຍັງບໍ່ທັນມີຄົນມາຫຼາຍ. ສາມລໍ້ນີ້ຍັງໃຫ້ບໍລິການຢູ່. ອັນນີ້ເນາະ ອັນນີ້ແມ່ນວຽງຈັນບັສສະເຕຊັນ ຄິວລົດສາຍໃຕ້ ບໍ່ແມ່ນຄິວລົດສາຍໃຕ້ ຄິວລົດຕະຫຼາດເຊົ້າ ເວົ້າຜິດ. ນີ້ໄປສົງເປືອຍ ອີໄລ ສົງເປືອຍ ໜອງແຕ່ງ ແລ້ວກໍຕາດທອງ ຢູ່ນີ້ເລີຍ ດ້ານໜ້ານີ້ເລີຍ. ຕຶກຕະຫຼາດເຊົ້າ ບ່ອນມີປ້າຍໂຄສະນາ ບ່ອນມີຮູບລົດນະ. ແຖວນີ້ຮ້ານຂາຍເຄື່ອງເນາະ ແຕ່ເກົ່າເຂົາເຈົ້າມາຂາຍຫຼາຍຢູ່ນີ້ນະ. ກັບໄປກ່ອນ ວ່າຊິອອກໄປປະຕູໄຊ ໄປຫາເລາະຫຼິ້ນປະຕູໄຊເນາະ ໄປຣີວິວກ່ອນ ຫຼັງຈາກທີ່ວ່າເຂົາເຈົ້າປິດມາເປັນເວລາ 2 ປີ. ເຂົ້າຈີ່ ເຂົ້າຈີ່ປາເຕ້ເນາະ ຢູ່ນີ້ເລີຍ. ໂອ້ ໄຟຂຽວແລ້ວ. ໄຟແດງຕະຫຼາດເຊົ້າ. ອັນນີ້ກໍໄປໂຮງໝໍມະໂຫສົດເນາະ. ອັນນີ້ແມ່ນລັດວິສາຫະກິດໄປສະນີ ໄປສະນີລາວ. ຄົນມາຂາຍເຄື່ອງຢູ່ນີ້ຫຼາຍໆ ຂາຍຢາພື້ນເມືອງ. ເຮົາກັບມາຖະໜົນລ້ານຊ້າງເນາະ ເພື່ອຊິໄປປະຕູໄຊ. ຕະຫຼາດເຊົ້າເປີດແລ້ວເດ້ 8 ໂມງ. ເປັນຫຍັງ ຊື້ຄຳບໍ່? ບໍ່ຮູ້ເຂົາເຈົ້າຊິໃຫ້ຂຶ້ນຈັກໂມງເນາະ ປະຕູໄຊ. ເຮົາຊິມາຈອດຢູ່ນີ້ແຫຼະ.